ສະບາຍດີ ທັກທາຍສະບາຍດີເນາະພີ່ນ້ອງ. ມື້ນີ້ມາຢູ່ທີ່ຮ້ານນ້ອງປາມຸ້ຍເນາະ ມາກັບບ່າວຕ້ອມມື້ນີ້ເນາະພີ່ນ້ອງ. ສະບາຍດີ ບ່າວຕ້ອມ ບ່າວລາວພີ່ນ້ອງ. ບ່າວຕ້ອມ ບ່າວລາວ Channel ນະພີ່ນ້ອງເນາະ. ມື້ນີ້ກໍມາຮ້ານນ້ອງປາມຸ້ຍຄືເກົ່າພີ່ນ້ອງເອີຍ. ບໍ່ໄດ້ມາແຕ່ດົນໆ ບ່າວຕ້ອມກໍໄດ້ ມາກັບພໍ່ອ້າຍເພິ່ນຄືເກົ່າ ອ້າຍສາຍລົມເນາະ. ສາຍລົມ ຕິນສະໜວຍພີ່ນ້ອງເນາະ. ມາຫຼິ້ນນຳນ້ອງປາມຸ້ຍສາວລາວ ເພິ່ນກຳລັງຈະເປີດຮ້ານມື້ນີ້ນະ. ສະບາຍດີ ປາມຸ້ຍສາວລາວເດີ. ມື້ນີ້ດີໃຈຂະໜາດເນາະ ມີອ້າຍສາຍລົມ ແລ້ວກໍອ້າຍຕ້ອມມາຫາມື້ນີ້ເນາະ ເພິ່ນມາອຸດໜູນເປີດຮ້ານ. ຄຳວ່າເລີ່ມເປີດອີກມື້ເນາະ ມື້ນີ້ກໍມື້ວັນຈັນພີ່ນ້ອງ ເຮົາປິດໄປກໍປະມານສາມມື້ແລ້ວ ປິດຕັ້ງແຕ່ມື້ວັນສຸກ ຫາກໍຊິເປີດມື້ນີ້. ຊິເປີດຮ້ານມື້ໃດນະ ອາກາດໜາວມື້ນັ້ນເລີຍ. ໂອ້ ຟ້າເປັນໃຈຂະໜາດພີ່ນ້ອງ. ຮັບເນາະ. ແມ່ນ. ອາກາດກໍເປັນຮັບ ອາກາດເນາະ ຢູ່ເຊໂນເຮົາໜາວຕະຫຼອດເລີຍ. ກໍມີ FC ເນາະ ຖາມວ່າຮູ້ຈັກກັບບ່າວຕ້ອມບໍ່ເນາະ ແຊັດມາທາງ LINE. ອໍ ກໍຮູ້ຈັກນະ ຮູ້ຈັກຄືກັນເນາະ ເຄີຍຖ່າຍຄລິບກັນຄືກັນເນາະ ກັບບ່າວຕ້ອມເນາະ. ເຈົ້າກໍໜ້າຊິຮູ້ ໂດຍ ຄົນໜ້າຈະເປັນຄົນດຽວກັນຫັ້ນແຫຼະ ທີ່ແຊັດ. ແມ່ນໆ ມີເພິ່ນຖາມຫາຢູ່ ຄືບໍ່ໄປຫຼິ້ນນຳອ້າຍສາຍລົມເພິ່ນ ນີ້ເນາະ ກໍຕ້ອງການ ຄືວ່າລະວຽກໃຜວຽກມັນເນາະ ແມ່ນ ກໍຕ້ອງຄາວຽກ ອ້າຍເພິ່ນກໍຄາວຽກແດ່ ກໍບໍ່ໄດ້ມີເວລາແຫຼະ. ຄືມື້ນີ້ກໍມີໂອກາດດີເນາະ ພີ່ນ້ອງເນາະ ແມ່ນ ທີ່ວ່າງກໍເລີຍອອກມານຳອ້າຍເພິ່ນ ມາກັບພໍ່ອ້າຍເພິ່ນເນາະ. ມື້ນີ້ມີໂອກາດດີໄດ້ມາຖ່າຍຄລິບກັບບ່າວຕ້ອມ ບ່າວລາວເນາະ ບ່າວຕ້ອມ ບ່າວລາວ Channel ເນາະ ຕາມຄຳຂໍຂອງ FC ໃຫ້ຖ່າຍຄລິບຮ່ວມກັນຊັ້ນນະເນາະ ປະມານນັ້ນ. ກໍຫຼາຍມື້ແລ້ວແຫຼະ ເພິ່ນແຊັດຫາເນາະ ແຊັດຫຼິ້ນນຳ ວ່າງ່າຍໆຊະເນາະ. ມື້ນີ້ກໍມີໂອກາດມາຫຼິ້ນນຳປ້າມຸ້ຍເລີຍ ເພາະວ່າປ້າມຸ້ຍສາວລາວເພິ່ນກໍກຳລັງມາແລງໄດ໋ພີ່ນ້ອງ ຕອນນີ້ໄດ໋ ມາແລງຄືປິດຮ້ານຕະຫຼອດ ປິດຮ້ານຕະຫຼອດ ເດີນທາງ ຊີວິດນັກເດີນທາງເພິ່ນວ່າ ປ້າມຸ້ຍສາວລາວພີ່ນ້ອງເນາະ. ວ່ານະ ກຳລັງເຮັດຫຍັງນະປ້າມຸ້ຍ? ກຳລັງຊິປອກໝາກແຕງ ໃສ່ກ້ອນພີ່ນ້ອງ ກຽມເຄື່ອງຂາຍ ເພາະວ່າເຮົາປິດຮ້ານຫຼາຍມື້ເດ້ ເຄື່ອງຂາຍເບິດເລີຍເນາະ ກໍປະມານນີ້ ປະມານນັ້ນນະທຸກຄົນ. ເປັນຈັ່ງໃດ ຮ້ານໃໝ່ຄັກຢູ່ບໍ່? ຄັກ ເນາະ ຄັກ ກວ້າງໆດີ ກວ້າງກວ່າແຕ່ເກົ່າ ທີ່ເພິ່ນຢູ່ພຸ້ນ ຍ້າຍມາຢູ່ພີ້. ເຈົ້າກໍມາຖືກເສີຍເນາະ. ເບິ່ງໃນຄລິບ ເບິ່ງຄລິບເນາະ ເບິ່ງໄປແລ້ວ ໄປແລ້ວບໍ່? ມາກ່ອນນີ້ ມາເບິ່ງກ່ອນນີ້ ອັນນີ້ມາກັບໄດມອນນີ້ພີ່ນ້ອງ. ສະບາຍດີ ໄດມອນ ນີ້ແມ່ນຊ່ອງອ້າຍສາຍລົມເນາະ. ສາຍລົມ ມາກັບໄດມອນບ່າວລາວ ແມ່ນບໍ່? ໄດມອນ Channel ດຽວຝາກຕິດຕາມເດີທຸກຄົນເດີ ໄດມອນ Channel ນ້ອງຊາຍຄືກັນນີ້ໄດ໋ ຈັ່ງໃຫ້ຕິດຕາມກັນນະພີ່ນ້ອງເນາະ ເພາະວ່າເພິ່ນກໍເປີດຊ່ອງໃໝ່ພີ່ນ້ອງນີ້ ດຽວສາຍລົມຊິຂຶ້ນໄວ້ໃຫ້ຢູ່ໜ້າຈໍພີ່ນ້ອງ. ສ່ວນນ້ອງປ້າມຸ້ຍກໍກຳລັງທຳອະໄລເນຍ? ໝາກແຕງ ປອກໝາກແຕງ. ໂອ້ ໝາກແຕງ. ແຕ່ກ່ອນເຮົາບໍ່ໄດ້ປອກພີ່ນ້ອງ ເຮົາຂາຍເປັນລູກເລີຍເນາະ ຫຼືວ່າເປັນໜ່ວຍເນາະ. ມື້ນີ້ເຮົາປອກ ລອງປ່ຽນວິທີການໃໝ່ຕະຫຼອດເນາະ ເພື່ອໃຫ້ລູກຄ້າຈັບອົກຈັບໃຈເຂົ້າມາ ເຫັນສີສັນນີ້ມັນຊິເປັນຕາແຊບ. ການຕະຫຼາດບໍ່ທຳມະດາເນາະ ການຕະຫຼາດເພິ່ນເນາະ. ລອງເບິ່ງເດີ ສູດນີ້ຊິມີລູກຄ້າເຂົ້າມາບໍ່? ມາພ້ອມບ່າວຕ້ອມມື້ນີ້ ເປັນຈັ່ງໃດ? ໂອເຄບໍ່ຊ່ວງນີ້? ຄືວ່າມື້ນີ້ກໍບ່າວຕ້ອມກໍມີຂອງຂວັນເນາະພີ່ນ້ອງເນາະ. ອໍ ທາງ FC ເພິ່ນໃຫ້ ເພິ່ນຝາກເງິນໃຫ້ບ່າວຕ້ອມ ໃຫ້ບ່າວຕ້ອມມາຊື້ຂອງຂວັນໃຫ້ນ້ອງປ້າມຸ້ຍເພິ່ນ ແຕ່ເພິ່ນວ່າ ເພິ່ນກໍບໍ່ໄດ້ບອກ ເພິ່ນຈະເຊີໄພຣສ໌ເນາະ. ອໍ ເຊີໄພຣສ໌ເນາະ. ເປັນໃດກໍເປັນຫຍັງກໍໄປຕິດຕາມຊົມຄລິບບ່າວຕ້ອມເນາະພີ່ນ້ອງ. ຊ່ອງບ່າວຕ້ອມໄດ້ ໄປເບິ່ງຢູ່ຊ່ອງບ່າວຕ້ອມເດີພີ່ນ້ອງເດີ. ໜ້ອຍບ່າວຕ້ອມຊິເອົາມາໃຫ້ນ້ອງເພິ່ນ ຖືກໃຈບໍ່ ຫຼືບໍ່ຖືກໃຈເນາະ. ແມ່ນໆໆ ໄດ້ກໍຕິດຕາມຊ່ອງບ່າວຕ້ອມ. ແມ່ນ ຕິດຕາມຊ່ອງບ່າວຕ້ອມພີ່ນ້ອງ. ບ່າວຕ້ອມເພິ່ນມີເຊີໄພຣສ໌ນະມື້ນີ້ນະ ຈະໄດ້ຢ່າລືມຝາກຕິດຕາມຊ່ອງບ່າວຕ້ອມແດ່. ຕອນນີ້ກຳລັງຊິລອງໄມເນາະ. ລອງໄມຂອງປ້າມຸ້ຍ. ບ່າວຕ້ອມບໍ່ໄດ້ເອົາໄມມາ ແຕ່ບ່າວຕ້ອມຊິລອງໄມຂອງນ້ອງປ້າມຸ້ຍເພິ່ນ. ໂທລະສັບບ່າວຕ້ອມຊິໃສ່ຖືກບໍ່ເນາະ ພີ່ນ້ອງເນາະ. ລອງເບິ່ງ ຄືວ່າຂອງແພງພໍສົມຄວນເລີຍເນາະ. ຊິວ່າ FC ວ່າ ບ່າວຕ້ອມຄືໄດ້ໄມລາຄາແພງ ຢືມບ່າວຕ້ອມເພິ່ນເນາະ. ປ້າມຸ້ຍກໍມີຄົນ ມີ FC ສະໜັບສະໜູນເນາະ ແຕ່ເພິ່ນ ມັນຊິໄດ້ຢູ່ບໍ່? ໄດ້ ໄດ້ ບໍ່ໄດ້ ອັນນີ້ທີ່ບອກ ແລ້ວກໍຝາກຕິດຕາມຊ່ອງບ່າວຕ້ອມໃຫ້ຮອດ 1000 ຊັບອີກເດີພີ່ນ້ອງເດີ. ຕອນນີ້ບໍ່ທັນຮອດ 1000 ຊັບ ດຽວຊິຂຶ້ນຊ່ອງໃຫ້. ຝາກ FC ທາງອ້າຍສາຍລົມເນາະ. ແມ່ນ ກົດຕິດຕາມໃຫ້ບໍ່ຕ້ອງຮອດ 1000 ຊັບໄວເດີ ກໍບໍ່ຕ້ອງກັນ ໂອ້ ຍັງສູ້ຢູ່ພີ່ນ້ອງເອີຍ. ບໍ່ຕ້ອງກໍສູ້ໆ ດຽວຢາກໃຫ້ 1000 ຊັບ ອ່ະ ສູ້ໆໃສ່ກັນພີ່ນ້ອງເນາະ ດັນໃສ່ກັນ. ປ້າມຸ້ຍກໍດັນໃສ່ອ້າຍນີ້ເດີ ປ້າມຸ້ຍເດີ. ໂດຍ. ອ້າຍເພິ່ນກຳລັງມາແຮງໃນຊ່ວງ ໂອ້ຍ ແຮງ ແຮງທາງຫຼັງ ແຮງນຳຫຼັງໝູ່. ແຕ່ວ່າສາວປ້າມຸ້ຍຖືວ່າມາແຮງແຊງທາງໂຄ້ງ. ແມ່ນ. ຈວດຂະໜາດ ວິວກຳລັງດີພີ່ນ້ອງເອີຍເນາະ. ຖືວ່າໄດ້ພິນໄດ້ຫຍັງຮຽບຮ້ອຍເນາະ ປ້າມຸ້ຍເນາະ. ແມ່ນ ຊ່ອງປ້າມຸ້ຍໄດ້ພິນຮຽບຮ້ອຍແລ້ວ. ນີ້ແຫຼະ ໄດ້ເງິນມາເປີດຮ້ານໃໝ່. ແມ່ນ ໄດ້ທຶນຈາກການທຳຊ່ອງຢູທູບເລີຍ. ໂອ້ ບໍ່ຕ້ອງກະຢາກໄດ້ເດ້. ອົດເອົາ. ນັ່ງພຸ້ນແມ່ ບ່າວໄດມອນ ນັ່ງພຸ້ນແມ່. ມາເປີດເດ້. ນັ່ງພຸ້ນ ນັ່ງເຫັນ ເອີ ນີ້ກໍໄດມອນ ພີ່ນ້ອງຢ່າລືມເດ້ນີ້ເດີ. ແມ່ນ ໄດ້ແນ່. ປະມານນີ້ນະ. ໂອ້ ຢູທູບເບີມື້ນີ້ສາມຄົນ ສີ່ຄົນນະ ມາຢູ່ນຳກັນພີ່ນ້ອງເອີຍ. ພຸ້ນນະ ທຳມະດາພີ່ນ້ອງ. ໄດມອນນີ້ແຮງຫຼໍ່. ອາຍຸສ່ຳກັນບໍ່ກັບບ່າວຕ້ອມນະ? ໄດມອນຈັກປີຊະ? ຈັກປີ? 27 30. ເອີ. ຮະ 30 ແລ້ວ. 30. ບໍ່ໜ້າເຊື່ອ ເບິ່ງຄືຍັງອ່ອນໆເນາະ. ອ່ອນ ບໍ່ ບໍ່ອ່ອນ ແຂງໆໃດ. ເບິ່ງຄືຍັງອ່ອນໆ. ລູກໜຶ່ງເດ້ພີ່ນ້ອງ ບໍ່ແຂງ ບໍ່ແຂງໄດ້ລູກໜຶ່ງ. ເອົາ ໄດ້ສ້າງຄອບຄົວແລ້ວເນາະ. ອໍ. ປະມານນັ້ນທຸກຄົນ. ຕອນນີ້ກໍຢູ່ທີ່ຮ້ານນ້ອງປ້າມຸ້ຍເນາະ ກັບບ່າວຕ້ອມ ແມ່ນ ບ່າວລາວ ທຸກຄົນ ເນາະ. ມາມອບຂອງຂວັນຂອງຝາກຈາກ FC ພີ່ຊຸບເປີແມນ ນີ້ເນາະ ພີ່ນ້ອງເນາະ. ໃສ່ ໂອ້ ເປັນເຕົາໄມໂຄຣເວຟທຸກຄົນເນາະ. ທາງຊ່ອງບ່າວຕ້ອມບ່າວລາວເພິ່ນກໍໄດ້ອັດຄລິບມາມອບໃຫ້ເປັນທີ່ຮຽບຮ້ອຍແລ້ວທຸກຄົນ. ຈັ່ງໃດກໍຝາກຕິດຕາມຊ່ອງຂອງບ່າວຕ້ອມບ່າວລາວ ແມ່ນ ແຊນແນວ ທຸກຄົນເດີ ເນາະ. ບ່າວຕ້ອມບ່າວລາວ ແຊນແນວ ເນາະ ພີ່ນ້ອງເນາະ. ຢາກຮອດ 1000 ຊັບ ເປັນກຳລັງໃຈໃຫ້ບ່າວຕ້ອມໃຫ້ຮອດ 1000 ຊັບໄວໆເນາະ ພີ່ນ້ອງເນາະ. ໄດ້ຈັກຊັບແລ້ວຄຸມື້ນີ້? 600. 600 ປາຍເນາະ 600 ປາຍເນາະ. ຈັ່ງໃດກໍສາຍລົມຊິຂຶ້ນໃຫ້ຢູ່ທີ່ໜ້າຈໍ ສຳລັບຊ່ອງບ່າວຕ້ອມບ່າວລາວ ແຊນແນວ. ຝາກພີ່ນ້ອງທີ່ເຂົ້າມາຕິດຕາມຊົມຄລິບນີ້ ແລ້ວກໍຢ່າລືມຊ່ວຍໄປໃຫ້ກຳລັງໃຈບ່າວຕ້ອມບ່າວລາວ ແຊນແນວ ແດ່ເດີ ພຽງເດີ. ທີມງານຢູທູບເບີເມືອງຊະໂນນຳກັນເລີຍພີ່ນ້ອງ ຮັກແພງແບ່ງປັນກັນເນາະ. ກໍຍັງມີຫຼາຍຊ່ອງນຳເນາະ ຮັກແພງແບ່ງປັນກັບສາຍລົມ. ອັນນີ້ກໍຄືອີກຊ່ອງໜຶ່ງນີ້ ໄດມອນ ແຊນແນວ ນີ້ ນ້ອງຊາຍນີ້ ຂຶ້ນໜ້າຈໍໃຫ້ເບິດສອງຊ່ອງເລີຍພີ່ນ້ອງ. ມາໂປຣໂມດຢ່າງດຽວເລີຍ ສາຍລົມ ບໍ່ອຸບ ບໍ່ອຸບ ບໍ່ອຸບເນາະ. ນ້ອງປ້າມຸ້ຍເພິ່ນກຳລັງຫຍຸ້ງໆຢູ່ຕອນນີ້ ລູກຄ້າຫຼາຍພີ່ນ້ອງເອີຍ. ເຮົາມານັ່ງຖ້າກ່ອນຕອນນີ້ເຮົາ ລູກຄ້າຫຼາຍ ລູກຄ້າຫຼາຍ ລູກຄ້າຫຼາຍ. ສຳລັບຕອນນີ້ກະບ່າວຕ້ອມ ບ່າວລາວ ແຊນແນວ ແລ້ວກະໄດມອນ ແຊນແນວ ເນາະ ນ້ອງຊາຍເມືອລະພີ່ນ້ອງ ພາກັນເມືອລະ ຍັງແຕ່ສອງຄົນ ອ້າຍສາຍລົມກັບນ້ອງປ້າມຸ້ຍຕອນນີ້ພີ່ນ້ອງ. ແມ່ນ ເພາະວ່າປ້າມຸ້ຍຫາໃຫ້ອ້າຍສາຍລົມເບິ່ງອັນໂທລະສັບໃຫ້ເນາະ ເພາະວ່າໂທລະສັບເຮົາແບບວ່າຄ່ອນຂ້າງແບບຄ້າງຕະຫຼອດ. ອ້າຍນີ້ເປັນເທິງຜູ້ແປງໂທລະສັບ ເປັນທັງຜູ້ປັບປຸງຄລິບໃຫ້ເນາະ ແບບສຸດຍອດເລີຍ. ຕອນນີ້ກໍມານັ່ງຫຼິ້ນກັນເນາະ ກັບນ້ອງປ້າມຸ້ຍສາວລາວ. ມື້ນີ້ມີໂອກາດດີພີ່ນ້ອງມາຮ່ວມກັນຖ່າຍຄລິບນຳກັບທີມງານຫຼາຍໆຄົນຢູ່ທີ່ເຊໂນ ມີບ່າວຕ້ອມ ບ່າວລາວ ແຊນແນວ ເນາະ ໄດມອນ ແຊນແນວ ປ້າມຸ້ຍສາວລາວ ແລ້ວກໍສາຍລົມຖິ່ນເຊໂນ ແຊນແນວ ເນາະ ສີ່ຊ່ອງຫ້າຊ່ອງເດ້ເນາະ. ຕອນນີ້ກໍເວລາທ່ຽງໆ ກິນເຂົ້າທ່ຽງແລ້ວບໍ່ ພີ່ນ້ອງ FC ທາງຝັ່ງໄທເນາະ? ກໍຕອນນີ້ເຮົາຖ່າຍຄລິບຢູ່ກໍທ່ຽງພໍດີເນາະ. ແມ່ນ ເພາະວ່າເວລາກໍຕອນ 12 ໂມງເນາະ. ແມ່ນ. ແຕ່ອາກາດກໍຍັງແບບວ່າຍັງໜາວຄືເກົ່າພີ່ນ້ອງ ບໍ່ປ່ຽນແປງເລີຍ. ແຕ່ບໍ່ຮູ້ວ່າເປັນຫຍັງຊ່ວງນີ້ຢູ່ເຊໂນຄືມັກໜາວຕະຫຼອດເນາະ. ແມ່ນ ອາກາດແບບວ່າ ຫຼືວ່າພາຍຸມາບໍ່ເນາະ? ອາກາດໜາວ ໜາວສ່ຳທ້າຍບໍ່ ເດືອນ ແມ່ນ ເພາະວ່າປົກກະຕິເດືອນ 2 ເດືອນ ອັນນີ້ເພິ່ນກໍເວົ້າວ່າເດືອນ 3 ເລີຍເນາະ ເພາະວ່າມັນຊິເບິດເດືອນແລ້ວ. ເດືອນ 3 ເດືອນ 4 ນີ້ຈະເປັນອາກາດທີ່ຮ້ອນທີ່ສຸດ ເພາະວ່າໃກ້ຊິຮອດສົງການແລ້ວ. ແມ່ນ ເຫຼືອອີກເດືອນດຽວໜຶ່ງເນາະພີ່ນ້ອງ ເວລາກໍໄວໆເລີຍ. ເວລາຜ່ານໄປໄວເໝືອນໂກຫົກເນາະ. ແມ່ນ ແມ່ນບໍ່? ໄວອີ່ຫຼີ. ອ້າຍສາຍລົມເອງກໍຍັງໂສດຄືເກົ່ານ້ອງເອີຍ. ເວລາຜ່ານໄປໄວ ແຕ່ເຮົາກໍຍັງບໍ່ມີຫຍັງເປັນຂອງຕົນເອງເລີຍ. ຂະໜາດແຟນສາຍລົມຍັງບໍ່ມີທຸກຄົນຕອນນີ້. ເອົາໃຈຊ່ອຍໃຫ້ອ້າຍສາຍລົມໄດ້ແຟນໄວໆເດີ. ສູ້ໆເນາະ. ໂດຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ມາຖ່າຍຄລິບກັບນ້ອງປ້າມຸ້ຍສາວລາວ ແລ້ວກໍສຳລັບຄລິບນີ້ສາຍລົມເອງກໍຊິໄດ້ຂໍຈົບຄລິບແລ້ວເນາະ. ຂໍມົກຂອບໃຈທຸກໆການຕິດຕາມຮັບຊົມຂອງພີ່ນ້ອງເບິດສູ່ຜູ້ສູ່ຄົນທາງຊ່ອງຢູທູບ ສາຍລົມຖິ່ນແຊນແນວ. ໃດກໍຢ່າລືມຝາກເປັນກຳລັງໃຈໃຫ້ສາຍລົມແດ່ ໃຫ້ປ້າມຸ້ຍແດ່ເນາະ ບ່າວຕ້ອມແດ່ພີ່ນ້ອງ ແລ້ວກໍໄດມອນແຊນແນວແດ່ເນາະ. ແມ່ນ ສຳລັບຄລິບນີ້ກໍຊິໄດ້ຈົບແລ້ວພີ່ນ້ອງ. ພົບກັນໃໝ່ຄລິບໜ້າ ບາຍບາຍ.